ກໍຕັ້ງແຕ່ ລ້ວນແລ້ວແຕ່ວ່າເປັນຄົນລາວຊາວພຸດ ທີ່ວ່ານັບຖືສາສະໜາພຸດຄືກັນໝົດທຸກຜູ້ທຸກຄົນນີ້ແຫຼະເນາະ ທີ່ວ່າໄດ້ມາຮ່ວມສະເຫຼີມສະຫຼອງໃນມື້ນີ້. ສ່ວນມື້ອື່ນນີ້ທາງບ້ານເຮົາກໍຊິໄດ້ເອົາພະຂຶ້ນແລ້ວເດ້ ຖືວ່າເທດສະການບຸນປີໃໝ່ລາວໄດ້ກໍຊິໝົດລົງເນາະ ສິ້ນສຸດລົງສຳລັບປີນີ້. ປີໜ້າພຸ້ນແຫຼະຈຶ່ງຊິໄດ້ຕັ້ງໃໝ່ເນາະ. ຖ້າຫາກວ່າຜູ້ໃດທີ່ວ່າບໍ່ໄດ້ມານີ້ກໍ ໂອ້ ເສຍໃຈເດ້. ເທດສະການບຸນປີໃໝ່ລາວນີ້ ແຕ່ລະຄົນກໍລ້ວນແລ້ວແຕ່ວ່າຮ່ວມກັນອອກມາສະເຫຼີມສະຫຼອງ. ຂະໜາດວ່າຜູ້ທີ່ວ່າໄປເຮັດວຽກເນາະ ຢູ່ກຸງເທບ ກຸງໄທ ຢູ່ຕ່າງປະເທດ ກໍໄດ້ກັບມາ ເພື່ອວ່າມາຮ່ວມສະເຫຼີມສະຫຼອງບຸນປີໃໝ່ລາວນຳກັນ ມາຮ່ວມສະຫຼອງນຳຄອບຄົວ ແຕ່ວ່າຄອບຄົວ ຖືວ່າມ່ວນ ຖືວ່າພ້ອມ ໃນບ້ານວ່າໃນສວນ ມາຂໍບຸນຂໍສົງພະພຸດທະຮູບ ຂໍບຸນຂໍຄຸນ ຂໍໃຫ້ມັນໄດ້ດັ່ງໃຈເນາະ ມີສຸຂະພາບແຂງແຮງ ຮ່ຳລວຍເງິນທອງ ສາທຸ ສາທຸ. ແລ້ວເລີຍ ຮ້ອນຫຼາຍ ເຂົ້າມັດແຂນ ຂໍອະໄພຜູກແຂນນຳເພິ່ນເລີຍ ມັດແຂນ ມັດໄວ້ເຈົ້າ.